ສະບາຍດີໝູ່ເພື່ອນໝົດສູ່ຜູ້ສູ່ຄົນເນາະ, ມື້ນີ້ກໍພົບກັນເຊັ່ນເກົ່າເຊັ່ນເດີມເດີພີ່ນ້ອງເດີ. ພາທຸກຄົນມາເບິ່ງບັນຍາກາດສະຖານທີ່ທຳງານ ມື້ທີສອງຂອງການທຳງານເດີພີ່ນ້ອງເດີ. ບັນຍາກາດກໍດີດີເນາະ, ບ່ອນເກົ່າບ່ອນເດີມເດີພີ່ນ້ອງເດີ, ສະຖານທີ່ເດີມໆເນາະ. ຖ່າຍບັນຍາກາດຕອນເຊົ້າໆ ແລະ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຮັບຊົມນຳເນາະ. ລົດເຈາະ, ລົດຈົກ, ລົດດາມ ກຳລັງຂຸ້ນຂ້ຽວປະຕິບັດໜ້າທີ່ໃນແຕ່ລະມື້ເນາະ. ບັນຍາກາດກໍດີດີພີ່ນ້ອງ, ຝົນຕົກເນາະ, ຝົນຕົກປ່ອຍໆລົງມາ, ຝົນຝອຍເນາະ, ທ້ອງຟ້າມືດຄຶ້ມເຢັນສະບາຍເນາະພີ່ນ້ອງເນາະ. ນີ້ຄືລານສະຕັອກຫີນເດີພີ່ນ້ອງເດີ. ຫຼັງຈາກເຮົາຂຸດຂຶ້ນມາແຕ່ບໍ່ແລ້ວເນາະ, ເຮົາກໍໄດ້ມາກອງເປັນເວສດາມເນາະ, ແລ້ວກໍມີການບູລະນະຄືນໃໝ່, ປູກຕົ້ນໄມ້, ເຮັດເອົາກະແຕະມາປູເນາະພີ່ນ້ອງເນາະ, ມາປັບໜ້າດິນປູຄັກແນ່ເນາະ, ແລ້ວກໍຫວ່ານຕົ້ນໄມ້ລົງໄປໃຫ້ມັນເປັນທຳມະຊາດຄືເກົ່າເນາະພີ່ນ້ອງເນາະ. ບັນຍາກາດກໍດີດີເນາະ. ພົບກັນຄລິບໜ້າເນາະ, ຂອບໃຈຫຼາຍໆ, ບາຍບາຍ.